ະເວັນຍັງຢູ່ພຸ້ນໄດ໋ນີ້ພີ່ນ້ອງ 16 ໂມງ ແຮງນານຄ່ຳໄດ໋ພີ່ນ້ອງ ຢູ່ຣັດເຊຍນະພີ່ນ້ອງ ລະດູຮ້ອນເດີ. ຣັດເຊຍເຂົາເຈົ້າເຂົ້າຢູທູບບໍ່ໄດ້ພີ່ນ້ອງເອີຍ ມີແຕ່ຂອງເຮົາເຂົ້າໄດ້ ບ້ານເພິ່ນເຂົ້າຢູທູບບໍ່ໄດ້ເດ້ພີ່ນ້ອງ ຣັດເຊຍ. ເອົາ ພີ່ນ້ອງ ຣັດເຊຍ ມື້ນີ້ຊິພາພີ່ນ້ອງເຂົ້າໄປເບິ່ງໃນລະດູຮ້ອນພີ່ນ້ອງເອີຍ ອີກມື້ທີ່ມາຢູ່ພີ້ພີ່ນ້ອງ ຣັດເຊຍ. ເຮົາກໍຄິດຢ້ານເດ້ ແຕ່ຫາກເຮົາມາຢູ່ ໂອ້ ເຮລໂລ ສະບາຍດີ ສະບາຍດີ Привет, привет. Как вас зовут? Артём. Артём. О, очень приятно. Илья. Is from Lao. Is from Laos, а? China. Нет, нас рядом страна. Вьетнам, Вьетнам. Вьетнам. О, давай. О, давай. Удачи, удачи, спасибо. Турист, да. Давай, удачи. Давай, удачи. ຄັກຂະໜາດ. ໂອ້ What's up, bro? Да, да, давай. How are you doing? ຍ່າງຫຼິ້ນ. Поздоровайся. ໂອ້ привет. Смотри, это кто, смотри. Сейчас. ເອົາ ອັນນີ້ກໍຖ້າພີ່ນ້ອງທີ່ເຄີຍເມັ້ນເນາະວ່າຢາກເຫັນລົດຈັກໃນລະດູນີ້ພີ່ນ້ອງເອີຍ. ເບິ່ງຣັດເຊຍມື້ນີ້ເຮົາຊິເຫັນລົດຈັກບໍ່? ລອງເບິ່ງ ມາຕົກມາໃນລະດູຮ້ອນນີ້ຊິມີລົດຈັກບ້ານເພິ່ນແລ່ນບໍ່? ລອງເບິ່ງເດີ. ຊິພາຍ່າງພີ່ນ້ອງເອີຍ. ນີ້ກໍຊິແມ່ນຕຳຫຼວດຮັກສາຄວາມປອດໄພໃນການຂີ່ລົດໄຟພີ່ນ້ອງເອີຍ. ລອງເບິ່ງບ້ານເພິ່ນ. ເອົາ ຊິພາຍ່າງພີ່ນ້ອງ ເອົາເຂົ້າໄປໃນພຸ້ນແຫຼະ ປະມານຈັກ 2 ຊົ່ວໂມງ ດຽວເຮົາກໍຊິກັບລະພີ່ນ້ອງ ຍ່າງເບິດໜຶ່ງ. ມັນເປັນອາກາດທີ່ແບບຄັກເດ້ພີ່ນ້ອງ ແຕ່ຫາກຍັງມີຂີ້ຝຸ່ນລະໄດ໋ນີ້ ເພາະວ່າມັນເປັນນ້ຳຫິມະທີ່ຖືກມັນ ຂີ້ຝຸ່ນນ້ຳຫິມະນະພີ່ນ້ອງ ທີ່ມັນແບບແຫ້ງລະມັນກະຊິມີຂີ້ຝຸ່ນພີ່ນ້ອງເອີຍ. ຈັກໜ້ອຍລະກະຊິສະອາດປອດໂປ່ງພີ່ນ້ອງເອີຍ. ນີ້ເບິ່ງແມ່ບ້ານເພິ່ນ ເຂົາເຈົ້າຍ່າງເອົາໄດ໋ພີ່ນ້ອງເອີຍ. ຕາໜ້າຮັກໄດ໋ຣັດເຊຍພີ່ນ້ອງ ອອຍລອຍແທ້ໄດ໋ພີ່ນ້ອງເອີຍ ປະເທດຣັດເຊຍນະພີ່ນ້ອງ. ຍ່າງຂີ່ລົດຖີບພີ່ນ້ອງ ຂ້າມທາງຂ້າມຖະໜົນບໍ່ເປັນຕາຢ້ານພີ່ນ້ອງ ຍ່າງຫຼິ້ນຍ່າງທ່ຽວສະບາຍ ຢູ່ປະເທດຣັດເຊຍພີ່ນ້ອງເອີຍ. ອັນນີ້ຖືວ່າເປັນເມືອງທີ່ຫ່າງໄກຈາກເມືອງຫຼວງນີ້ 3 ຊົ່ວໂມງເດີພີ່ນ້ອງ ນັ່ງເຄື່ອງບິນເດີ. ອັນນີ້ເມືອງຈູເມັນເດີພີ່ນ້ອງ ເມືອງຈູເມັນຂອງປະເທດຣັດເຊຍ. ຄັນຢູ່ເມືອງຫຼວງນີ້ໃນລະດູນີ້ແຮງຊິຄັກພີ່ນ້ອງເອີຍ. ເບິ່ງໄວ້ສາວຣັດເຊຍແຕ່ລະຄົນພີ່ນ້ອງ ງາມໜ້າຮັກ. ປານໃນໜັງ. ພຸ້ນແຫຼະພີ່ນ້ອງ ຍ່າງເຂົ້າໄປໃນບ່ອນໜຶ່ງທີ່ໄປແບບບ່ອນອັນຖະໜົນຄົນເດີນຫັ້ນນະພີ່ນ້ອງ. ຢູ່ບ້ານເຮົາກໍ ນີ້ລົດຈັກພີ່ນ້ອງ ເຫັນແລ້ວນີ້ ນີ້ ນີ້ໜຶ່ງຄັນພີ່ນ້ອງເອີຍ. ມີລົດຈັກແລ້ວຣັດເຊຍ ຂີ່ລົດຈັກໄດ້ແລ້ວພີ່ນ້ອງເອີຍ. ອາກາດມັນໄດ້ແລ້ວເດ້ ພຸ້ນນະ ເດັກນ້ອຍແຮງຄັກ. ໂອ້ ຂີ່ລົດ ຄັກເນາະ. ນິໄສດີພີ່ນ້ອງຣັດເຊຍນະ ເຂົາເຈົ້າມີແບບ ບໍ່ໄດ້ແບບວ່າອັນນັ້ນນະພີ່ນ້ອງ ແບບວ່າບໍ່ໄດ້ບຽດສັນຊາດຫຼືວ່າຫຍັງນະ. ເຫັນຄືເຮົາມາແຕ່ບ້ານນອກບ້ານນາຈັ່ງຊີ້ ເຂົາເຈົ້າກໍບໍ່ໄດ້ຂີ້ຄຸຍໃສ່ເຮົາພີ່ນ້ອງ ແບບທຳມະດາ ຍ່າງຫຼິ້ນຍ່າງຫົວນຳກັນເລີຍ. ຖ້າເວທີ ຖ້າເຮົາເວົ້າພາສາຣັດເຊຍໄດ້ຫຼາຍແຮງດີພີ່ນ້ອງເອີຍ. ຖືວ່າເວົ້ານຳເຂົາເຈົ້ານີ້ ເຂົາເຈົ້າຈະບໍ່ຂີ້ຄຸຍແຮງພີ່ນ້ອງເອີຍ. ແຕ່ແບບຄັກເປັນກັນເອງເລີຍນະ ທີ່ມາຢູ່ພີ້ແບບມັນເຮົາຮູ້ເລີຍພີ່ນ້ອງເອີຍ. ຖ້າຢູ່ປະເທດອື່ນນີ້ໜ້າຈະແບບເຮົາຖ່າຍຄລິບຖ່າຍວິດີໂອໄປແນວນີ້ ເຂົາເຈົ້າຈະແບບວ່າບໍ່ຢາກໃຫ້ຖ່າຍ ຫຼືວ່າແບບໃດຫັ້ນນະພີ່ນ້ອງເອີຍ. ເດ້ ລົດຈັກ ພີ່ນ້ອງເຫັນນີ້ລະເດ້ ນີ້ ອັນນີ້ຄົນຣັດເຊຍຖືວ່າທຳມະດາເລີຍພີ່ນ້ອງ ເຮົາຊິຍ່າງຖ່າຍເບິ່ງ. ອັນນີ້ຖືວ່າເປັນເສັ້ນທາງທີ່ຫຼັກທີ່ເຮົາເຂົ້າໃນເມືອງ ເສັ້ນທາງນີ້ນະພີ່ນ້ອງ ເສັ້ນທາງຫຼັກເລີຍ. ໄປ ດຽວເຮົາຊິພາຍ່າງພີ່ນ້ອງເອີຍ ຈັກບຶດ. ຄັກພີ່ນ້ອງ ຣັດເຊຍໃນຊ່ວງນີ້ນະພີ່ນ້ອງ ບ້ານເພິ່ນນະ ອາກາດສົດຊື່ນຂະໜາດພີ່ນ້ອງ. ຄົນບ້ານເຮົານີ້ຈະບໍ່ຍ່າງເດ້ພີ່ນ້ອງເອີຍ ແຕ່ຢູ່ຕ່າງປະເທດເຂົາເຈົ້າຍ່າງເດີພີ່ນ້ອງເອີຍ ຍ່າງຫຼິ້ນແບບນີ້ຢູ່ຕ່າງປະເທດ. ເອົາ ພີ່ນ້ອງ ຣັດເຊຍ ມື້ນີ້ຊິພາພີ່ນ້ອງເຂົ້າໄປເບິ່ງໃນລະດູຮ້ອນພີ່ນ້ອງເອີຍ ອີກມື້ທີ່ມາຢູ່ພີ້ພີ່ນ້ອງ ຣັດເຊຍ ຊິພາຍ່າງ. ນີ້ກໍຖືວ່າເປັນແຖວເສັ້ນທາງຫຼັກແລ້ວພີ່ນ້ອງເອີຍ ເສັ້ນທາງຫຼັກເຂົ້າໃນເມືອງ ເມືອງນີ້ພີ່ນ້ອງເອີຍ. ດຽວຊິພາຍ່າງພີ່ນ້ອງເອີຍ ເບິ່ງປະເທດຣັດເຊຍ ທ່າຂ້າມໄປພີ່ນ້ອງ ວິວບັນຍາກາດບ້ານເພິ່ນພີ່ນ້ອງ. ຮອດຍ່າງເລາະຢູ່ເບິ່ງຢູ່ຣັດເຊຍພີ່ນ້ອງເອີຍ ເປັນອີກມື້ທີ່ເຮົາຊິພາພີ່ນ້ອງໄປຍ່າງ. ເອົາ ຂອບໃຈພີ່ນ້ອງເດີທີ່ຮັບຊົມຂອງເຮົາມາມື້ນີ້ພີ່ນ້ອງເອີຍ ຈົນວ່າມາຮອດພີ້ພີ່ນ້ອງເອີຍ ໃນຊີວິດຢູ່ຣັດເຊຍ. ດຽວເຮົາຊິເລາະຖ່າຍໃຫ້ເບິ່ງພີ່ນ້ອງເອີຍ ມື້ວານມື້ຊືນນີ້ເຮົາກໍໄປເລາະ ມື້ນີ້ອີກມື້ຊິໄປເລາະພີ່ນ້ອງ. ເອົາ ດຽວເຂົ້າໄປນຳກັນພີ່ນ້ອງ ໄປໃນພຸ້ນນະ. ຄັກຂະໜາດ. ໂອ້ What's up, bro? Да, да, давай. How are you doing? ຣັດເຊຍ ຫຼືວ່າຄັກອີກແບບພີ່ນ້ອງ ແບບວ່າມັນຄັກ ແບບວ່າເຮົາມາຍ່າງແບບມັນບໍ່ເປັນຕາຢ້ານຫັ້ນພີ່ນ້ອງ ເຮົາປອດໄພ ແຕ່ອັນແບບເຮົາບໍ່ຄິດເປັນຕາຢ້ານກັງວົນຫັ້ນນະ ຄືວ່າເຮົາມາຢູ່ຕ່າງແດນຊີ້ເນາະ ເຮົາມາຜູ້ດຽວຈັ່ງຊີ້ນະພີ່ນ້ອງ ເຮົາກໍຄິດຢ້ານເດ້ ແຕ່ຫາກເຮົາມາຢູ່ ໂອ້ ເຮລໂລ ສະບາຍດີ ສະບາຍດີ. Привет, привет. Как вас зовут? Артём. Артём. О, очень приятно. Илья. He's from Lao. He's from Laos, а? China. Нет, нас рядом страна. Vietnam, Vietnam. Vietnam. О, давай. О, давай. Удачи, удачи, удачи. Турист, да. Давай, удачи. Давай, удачи. ບ່າວນ້ອຍຖາມເຮົາມາແຕ່ໃສ ເພິ່ນວ່າ ນັກທ່ອງທ່ຽວບໍ່ ເພິ່ນວ່າ. ແນວນີ້ແຫຼະພີ່ນ້ອງ ຄົນຣັດເຊຍພີ່ນ້ອງເອີຍ ລົມນຳເຂົາເຈົ້າ ເຂົາເຈົ້າຄິດວ່າເຮົາເວົ້າພາສາອັງກິດໄດ້ພີ່ນ້ອງເອີຍ ເຮົາກໍເວົ້າພາສາອັງກິດບໍ່ໄດ້ພີ່ນ້ອງ ກໍມາແຕ່ບ້ານກໍມາເວົ້າພາສາຣັດເຊຍນີ້ພີ່ນ້ອງເອີຍ. ດຽວຊິພາຍ່າງພີ່ນ້ອງ ຍ່າງຫຼິ້ນຍ່າງຫົວຢູ່ຣັດເຊຍ. ຖືວ່າເປັນຊ່ວງທີ່ແບບຄົນຣັດເຊຍທີ່ເພິ່ນມັກແຮງພີ່ນ້ອງ ລະດູນີ້ນະ ມັກອີ່ຫຼີແທ້ໆໃດ໋. ເຮົາກໍບໍ່ຮູ້ຢູ່ປະເທດອື່ນຊິເປັນແນວນີ້ບໍ່ພີ່ນ້ອງ ແຕ່ຢູ່ຣັດເຊຍເພິ່ນມັກລະດູຮ້ອນພີ່ນ້ອງເອີຍ ຄົນຣັດເຊຍ. ສົມພໍເຂົາເຈົ້າມັກໄປທ່ຽວຢູ່ບ້ານເຮົາ ບໍ່ຮູ້ປະເທດລາວພີ່ນ້ອງ ຫຼາຍຄົນບໍ່ຮູ້ແທ້ໆ ປະເທດລາວເຮົາ. ຖືວ່າເສັ້ນທາງນີ້ເຮົາກໍເຄີຍມາແລ້ວເນາະ ໃນຊ່ວງອັນທີ່ໜາວຫັ້ນພີ່ນ້ອງ ເພາະວ່າໃນຊ່ວງທີ່ມື້ອັນກ່ອນຫັ້ນເຮົາມາໃນຊ່ວງອັນໄປຍ່າງຫຼິ້ນອັນຫໍພິພິທະພັນຫັ້ນພີ່ນ້ອງ ທາງນີ້. Куда? Куда? Обратно? Куда? Вай. Мы, let's go, my Yuval. Let's go. ດຽວໄປຢູ່ ໄປຢູ່ ໄປຢູ່. ຊິພາຍ່າງພີ່ນ້ອງ. Италия же правда дешёвые кроссовки? Да, да, да. Оригинальные. Да, оригинальные. ໄປຍ່າງຫຼິ້ນ ເພິ່ນຖາມວ່າຖ່າຍເປັນຫຍັງ ຖ່າຍລົງຢູທູບເນາະ. You stream, you Twitch? Нет, разговаривай русский, я чуть-чуть понимаю русский. English, English. English. English, English не понимаю, English. YouTube канал Twitch. Twitch снимаете? Да, я, меня снимай. И как? Нет, Twitch. Скажи, что я по-русски. ຕອນນີ້ເພິ່ນຊິພາໄປຍ່າງຫຼິ້ນພີ່ນ້ອງ ເພິ່ນຊິພາເຮົາໄປຍ່າງຫຼິ້ນເພິ່ນວ່າ. ເພິ່ນກຳລັງເບິ່ງຊ່ອງຢູທູບຢູ່ພີ່ນ້ອງ ເພິ່ນຢາກຮູ້ວ່າເຮົາເຮັດຢູທູບບໍ່ນະ. ໄປ ລຽກ ໄປໂຍມ. ເພິ່ນຢາກເຫັນຊ່ອງຢູທູບພີ່ນ້ອງ ເພິ່ນຢາກເບິ່ງ. ໂອ້ຍ ຄັນເຮົານັ້ນເດ້ພີ່ນ້ອງເອີຍ ຢາກເວົ້າຢາກຫຍັງໄດ້ພີ່ນ້ອງເອີຍ. ຄັນມີກ້ອງມີຫຍັງດີໆຖ່າຍນີ້ນຳເຂົາເຈົ້າຄັກແທ້ໄດ໋ນີ້ພີ່ນ້ອງ. Нашо? А? Нашо, а фамилия? Мы сейчас, когда домой придём, посмотрим. У нас Да, да, да. интернет плохой. Да, да. Хорошо. ຣັດເຊຍເຂົາເຈົ້າເຂົ້າຢູທູບບໍ່ໄດ້ພີ່ນ້ອງເອີຍ ມີແຕ່ຂອງເຮົາເຂົ້າໄດ້. ບ້ານເພິ່ນເຂົ້າຢູທູບບໍ່ໄດ້ເດ້ພີ່ນ້ອງ ຣັດເຊຍ. ເພິ່ນວ່າເມືອເຮືອນຊິເບິ່ງກ່ອນ ອິນເຕີເນັດບໍ່ໄດ້ເພິ່ນວ່າ. ເອົາ ພີ່ນ້ອງຍ່າງຫຼິ້ນ. ວ່າຄັກພີ່ນ້ອງເອີຍ ຄົນຣັດເຊຍແບບນີ້ແຫຼະພີ່ນ້ອງ ແບບເຂົາເຈົ້າບໍ່ໄດ້ຂີ້ຄຸຍພີ່ນ້ອງເອີຍ. ຍ່າງຫຼິ້ນ. Поздороваться. ໂອ້ привет. Смотри, это готовили. Сейчас. Он снимает, короче, на ютубе. У него столько подписчиков. ໄປຍ່າງຫຼິ້ນພີ່ນ້ອງ ຖືວ່າໄດ້ຜູ້ນ້ອຍພາໄປທ່ຽວພີ່ນ້ອງ. ຕາເວັນຍັງຢູ່ພຸ້ນໄດ໋ນີ້ພີ່ນ້ອງ 16 ໂມງ ແຮງນານຄ່ຳໃດ໋ພີ່ນ້ອງ ຢູ່ຣັດເຊຍນະພີ່ນ້ອງ ລະດູຮ້ອນເດີ. ຖືວ່າ 19 ໂມງຫາ 20 ໂມງບ້ານເຮົາ ຕາເວັນຈັກຊິຕົກດິນພີ່ນ້ອງເອີຍ. ເອົາ ຍ່າງຕໍ່ພີ່ນ້ອງເອີຍ ຊິໄປໃນເມືອງພຸ້ນແຫຼະ ເຂົ້າໄປໃນພຸ້ນລະພີ່ນ້ອງ ຍ່າງຫຼິ້ນເລີຍ ເລາະທ່ຽວ. ອ່ະ ພີ່ນ້ອງ ດຽວເຮົາຊິຖ່າຍ ນ້ອງເພິ່ນຊິພາໄປຍ່າງພີ່ນ້ອງ. ວ່າເສັ້ນທາງນີ້ເດີ ໃນລະດູໜາວກັບລະດູຮ້ອນພີ່ນ້ອງ ທີ່ບ່ອນເກົ່າແຫຼະທີ່ເຮົາມາພີ່ນ້ອງເອີຍ. ມື້ທຳມະດາເດີພີ່ນ້ອງເອີຍ ຢາກເຫັນຄົນຣັດເຊຍລະມາໂລດພີ່ນ້ອງ ຊ່ວງນີ້ນະ. ຢາກເຫັນຄົນຣັດເຊຍລະຍ່າງພີ່ນ້ອງເອີຍ ຊ່ວງນີ້ເດີ ລະດູນີ້ ນີ້ແບບນີ້ເລີຍ ສວຍໆ ມື້ກາງແຈ້ງເລີຍພີ່ນ້ອງເອີຍ. ຊີວິດໃນຕ່າງປະເທດພີ່ນ້ອງເອີຍ. ຊີວິດຄົນຣັດເຊຍພີ່ນ້ອງເອີຍ ລະດູນີ້ພີ່ນ້ອງ ມື້ທຳມະດາເດີພີ່ນ້ອງ ບໍ່ມີບຸນມີສິນຫຍັງເດີ ຕ້ອງເປັນແບບນີ້ເລີຍຣັດເຊຍພີ່ນ້ອງເອີຍ. ໂອ້ ຄົນຫຼາຍຂະໜາດພີ່ນ້ອງເອີຍ ສົມວ່າເຂົາເຈົ້າມັກແທ້ໆ ລະດູນີ້ນະພີ່ນ້ອງເອີຍ. ຄົນປານໃນງານບຸນບ້ານເຮົາພີ່ນ້ອງເອີຍ. ເຮົາຊິຖ່າຍຄົນຣັດເຊຍໃຫ້ເບິ່ງ. ຖືວ່າເຮົາກໍເຄີຍມາແລ້ວພີ່ນ້ອງ ແຕ່ໃນລະດູໜາວຄົນຈະບໍ່ປານນີ້ເດ້ພີ່ນ້ອງເອີຍ. ລະດູນີ້ມັນເປັນຈັ່ງຊີ້ແຫຼະພີ່ນ້ອງ. ນີ້ກໍເປັນເຮືອນບ້ານໄມ້ພີ່ນ້ອງ ຊຶ່ງຈະເປັນເພິ່ນເອກະລັກ ເພິ່ນອະນຸລັກໄວ້ເລີຍແຫຼະນີ້ພີ່ນ້ອງເນາະ ອັນນີ້ເນາະ. ນີ້ເຮົາ Привет, привет. ຈົ້າຢາກລົມຢາກເວົ້ານັ້ນນະ. ບໍ່ມີໝູ່ນະ, ຄັນມີໝູ່ມາສອງຄົນສາມຄົນນີ້ຄັກເລີຍນີ້ເນາະ. ເອົາຄົນດຽວກໍເປັນອາຍໆເຂົາເຈົ້າກ່ອນພີ່ນ້ອງເອີຍ. ແບບຄືຈັ່ງກາພີ່ນ້ອງເອີຍ, ກາໄປຢູ່ຝູງນົກຍາງ. ແປກຕາບານເພິ່ນພີ່ນ້ອງ. ເບິ່ງຄົນຣັດເຊຍພີ່ນ້ອງເອີຍ. ອັນນີ້ຖືວ່າຄັນແມ່ນຢູ່ເມືອງຫຼວງແຮງຊິຂະໜາດແຫຼະພີ່ນ້ອງ. ຄັນຢູ່ເມືອງຫຼວງມົສໂຄ ຫຼືວ່າເມືອງເຊັນປີເຕີ ທີ່ເມືອງໃຫຍ່ໆ ແບບນັກທ່ອງທ່ຽວ ເຂົາເຈົ້າຈະມັກເລີຍນະ. ຖືວ່າເຮົາກໍເຄີຍມາຖ່າຍແລ້ວພີ່ນ້ອງ, ແຕ່ຫາກເປັນລະດູໜາວເດີ. ຕົ້ນອັນນີ້ກຳລັງຂຶ້ນນີ້ ກົກແປກ. ໄປໃສລະຜູ້ນ້ອຍຮະ?